ອໍ ຊີ້ນໝູພີ່ນ້ອງ ຊີ້ນໝູ 730 ພີ່ນ້ອງ. ໂອ້ ມາຊື້ນຳເພິ່ນ ເພິ່ນມັກເອົານີ້ໃຫ້ນະ. ເພິ່ນຖາມກ່ອນໄດ໋ ເຮົາຊິເອົາບໍ່ ບໍ່ເອົາ. Привет, привет. ເອົາ ສະບາຍດີພີ່ນ້ອງເດີ ຜູ້ທີ່ຕິດຕາມເຮົາຢູ່ ໃຊ້ຊີວິດໃນຣັດເຊຍ. ມື້ນີ້ຊິພາໄປຕະຫຼາດສົດພີ່ນ້ອງ ຊິພາໄປຕະຫຼາດສົດຢູ່ຣັດເຊຍ. ໄປນຳກັນສາມຄົນ ກຳລັງເດີນທາງພີ່ນ້ອງ ແລ້ວກໍຊິໄປຂຶ້ນລົດເມ ແລ້ວກໍໄປຕະຫຼາດ. ໃຊ້ເວລາຢູ່ຄືເກົ່າພີ່ນ້ອງ ຕະຫຼາດໂຕເກົ່າທີ່ນັ່ງລົດເມຢູ່ 30 ຫາ 40 ນາທີ. ໄປເບິ່ງຕະຫຼາດສົດເພິ່ນລະດູນີ້ພີ່ນ້ອງ ຄັກຫຼາຍ ອາກາດແບບສົດຊື່ນ. ຊິພາຍ່າງພີ່ນ້ອງ ເບິ່ງສິນຄ້າຢູ່ຣັດເຊຍ ຕະຫຼາດສົດ ເບິ່ງສິນຄ້າອາຫານຊິຄືບ້ານເຮົາບໍ່ ຊິເປັນຈັ່ງໃດ. ເອົາ ໄປນຳກັນສາມຄົນ ອາກາດແບບສົດຊື່ນ ຍ່າງຊິວໆເລີຍ ສາມຄົນ. ສາມກະເປົາເປ້ ຊິໄປເປ້ເອົາຊີ້ນ ແບບເຮົາໄດ້ອອກຕະຫຼາດທຸກທິດເນາະພີ່ນ້ອງເນາະ. ບໍ່ໄປວັນເສົາກັບວັນທິດເນາະ ມື້ນີ້ກໍເປັນວັນອາທິດ ຈະໄດ້ໄປວັນທິດ ເພາະວ່າຈະໄປຊື້ອາຫານການກິນມາປະໄວ້ເຮືອນ. ມື້ວັນຈັນວັນຄານເຮົາກໍໄປວຽກພີ່ນ້ອງ. ເອົາ ເປັນແນວໃດລະ ເຮົາໄປຮອດ ຊິຖ່າຍເບິ່ງອີກບາດໜຶ່ງພີ່ນ້ອງເອີຍ. ກຳລັງຍ່າງ ແດດປ່ຽງໆເລີຍມື້ນີ້ນະ. ເມື່ອເຮົາໄປຮອດຂຶ້ນລົດເມແລ້ວ ເຮົາຊິຖ່າຍໃຫ້ເບິ່ງ ຊິໄປຖ້າຂຶ້ນລົດເມ ຢູ່ຄິວລົດເມ ແລ້ວກໍຊິເດີນທາງໄປຕະຫຼາດຫັ້ນພີ່ນ້ອງ. ສາມຄົນພີ່ນ້ອງ ສາມຄົນ. ເອົາ ເຮັດແບບຊິວໆເລີຍເນາະ ອາກາດແບບດີແຮງພີ່ນ້ອງເອີຍ ຄັກ. ນີ້ຖະໜົນຫົນທາງ ລົດລາງບ້ານເພິ່ນ. ເອົາ ເມື່ອໄປຮອດແລ້ວ ເຮົາຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ ຢູ່ຕະຫຼາດສົດ. ເບິ່ງ ເຮົາຊິໄປຊື້ເຄື່ອງ ສິນຄ້າຊິແພງບໍ່? ແຕ່ລະເທື່ອເຮົາໄປກໍແບບສິນຄ້າກໍບໍ່ແພງເນາະພີ່ນ້ອງ ຢູ່ຣັດເຊຍເນາະ ເປັນຊີ້ນເປັນປາ ເປັນຊີ້ນໝູ ຊີ້ນງົວ. ເຮົາຈະຖ້າລົດເມຢູ່ 15 ນາທີພີ່ນ້ອງ ຈະມາເທື່ອໜຶ່ງລົດເມ. ຟ້າລົມອາກາດດີແຮງ ຢູ່ຄິວລົດເມພີ່ນ້ອງ ກຳລັງຖ້າລົດເມຢູ່ 15 ນາທີ ແລ້ວກໍດຽວກໍມາລະ. ອາກາດຂຽວງາມ ບັນຍາກາດດີຂະໜາດພີ່ນ້ອງເອີຍ. ເມື່ອໄປຮອດຕະຫຼາດແລ້ວ ເຮົາຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ ວ່າຊີ້ນປາອາຫານ ແລ້ວເຮົາຊິໄດ້ມີຫຍັງແດ່ມື້ນີ້. ເຮົາຈະເກັບເງິນກັນໄດ້ຢູ່ຜູ້ໜຶ່ງອັນ 600 ຮູເບິນເນາະພີ່ນ້ອງເນາະ. ແລ້ວເຮົາຊື້ ແລ້ວເຮົາຊິຕີເປັນເງິນກີບໃຫ້ເບິ່ງເດີພີ່ນ້ອງ ວ່າມັນ ອັນ ສິນຄ້າເທົ່າໃດ ລາຄາເທົ່າໃດຢູ່ພີ້. ເຈີຕະຫຼາດເດີ ເຈີຕະຫຼາດ ລົດມາແລ້ວພີ່ນ້ອງ. ເອົາ ເບີ 17 ພີ່ນ້ອງ ກໍຈະໄປຮອດຕະຫຼາດ. ເອົາ ເມື່ອໄປຮອດຕະຫຼາດແລ້ວ ເຮົາຊິຖ່າຍໃຫ້ເບິ່ງອີກບາດໜຶ່ງເດີພີ່ນ້ອງ ສາມຄົນນຳກັນ ມານຳກັນ ເບິ່ງສິນຄ້າຢູ່ບ້ານເພິ່ນ. ເອົາ ເຮົາຊິຕີເປັນເງິນກີບໃຫ້ເບິ່ງເດີພີ່ນ້ອງ ວ່າມັນເທົ່າໃດ ໂລເທົ່າໃດ. ເອົາ ສະບາຍດີພີ່ນ້ອງ ມາຮອດແລ້ວເດີ ຕອນນີ້ຂີ່ລົດເມມາຮອດແລ້ວ. ດຽວເຮົາລົງໄປແລ້ວຊິຖ່າຍໃຫ້ເບິ່ງ. ອັນນີ້ກໍເປັນຄິວລົດເມຂອງຕະຫຼາດພີ່ນ້ອງ. ແດດຄັກຂະໜາດເນາະ ແດດເນາະ ຈືດຈ້າຂະໜາດ. ມື້ນີ້ຊິໄລ່ເປັນເງິນກີບເບິ່ງເດີພີ່ນ້ອງ ວ່າຊິຖືກເທົ່າໃດ ເບິດເທົ່າໃດ ເຮົາຊື້ມື້ນີ້. ຄືເກົ່າຕະຫຼາດນີ້ເນາະ ຕຶງໆ ມີແຫ່ງດຽວນີ້ພີ່ນ້ອງເອີຍ ຕະຫຼາດກໍໄດ້ ໝົດເມືອງນີ້ກໍມີບ່ອນດຽວນີ້ແຫຼະພີ່ນ້ອງ ຕະຫຼາດສົດ ຂາຍຊີ້ນງົວ ຊີ້ນໝູ ຊີ້ນແກະກໍມີ ຜັກມີຫຍັງແດ່ພີ່ນ້ອງເອີຍ. ຜັກມີປາ ເອົາລະ. ເອື້ອຍນັ້ນລາວບໍ່ຢູ່ເດ້ນະ. ຢູ່ ຢູ່. ຄ້ານຂາປະຈຳບໍ່ຢູ່ພີ່ນ້ອງ. Шейка по 400. Привет, привет. ເຄື່ອງຍັງບໍ່ຫຼາຍເນາະ. 300 рублей 300 ພີ່ນ້ອງ. 50 рублей, акция. 50 ເອີ ຫົວໜ້າມັກຕົ້ມເດີອັນນັ້ນນະ. ແລ້ວ Подарки надо? ເດ້. Подарки. Сколько? ຂາໝູ. А смотри, как недорого. 114 рублей. 114. Рубить надо мелко-мелко? 114 ພີ່ນ້ອງ 114 ຖືກຢູ່. 26,000 ພີ່ນ້ອງ ສອງຂາໝູ 26,000. ມາສວຍພຸ້ນເນາະ ເຄື່ອງໝົດລະເດນີ້. ເບິ່ງບັນຍາກາດລອບໆໃນຕະຫຼາດ ແລະຕະຫຼາດບ້ານເພິ່ນກໍເປັນຈັ່ງຊີ້ແຫຼະພີ່ນ້ອງ ຕະຫຼາດສົດຣັດເຊຍ. ເບິ່ງເຮົາຊິໄດ້ຫຍັງ. ມື້ກີ້ນີ້ກໍແມ່ນ 114 ຣູເບິນພີ່ນ້ອງ ຖ້າເປັນເງິນກີບບ້ານເຮົາກໍຊິຖືກຢູ່ 26 ຫາ 28 ພັນພີ່ນ້ອງ ເງິນກີບ. ອັນນັ້ນກໍຮ້ອຍໜຶ່ງ ເອີ ໂລລະ 100 ໂລລະ 20. ຮ້ອຍໜຶ່ງ 25,000 ພີ່ນ້ອງ ຕົວນີ້ນະ ເອົາ 25,000 ກີບເດີ. ເຮົາຊິໄລ່ເປັນເງິນກີບໃຫ້ເບິ່ງ ມື້ນີ້ເຮົາຊິໝົດເທົ່າໃດ ຊິໄດ້ຫຍັງຫຼາຍປານໃດ. 154. 268. ຂາໝູ ຂາໝູກັບກະດູກໝູ 228 ຣູເບິນ. ໂອ້ ປາດາລາ ປາດາລາ ອໍ ເພິ່ນເອົາໃຫ້ລ້າໆ ພີ່ນ້ອງ ໜັງໝູນະ ເພິ່ນບໍ່ກິນ ພີ່ນ້ອງ ເພິ່ນເອົາໃຫ້ລ້າໆເດີນີ້ນະ. ໜັງໝູທອດ ທອດແຫ້ງ. ເອົາໃສ່ຖົງຂ້າງຫຼັງເຮ ເອົາໃສ່ຂ້າງຫຼັງເຮ ເປ້ໃສ່ຂ້າງຫຼັງເຮ ຊິເປ້ເມືອ. ມັນຮັບປະກັນເດ້ຕົວນີ້ນະ. ເພິ່ນເອົາໃຫ້ລ້າໆ ພີ່ນ້ອງ ອັນນີ້ນະ ໃຈດີເດ້ຄົນຣັດເຊຍນະ ຫັ້ນລຶ້ງເພິ່ນນະພີ່ນ້ອງ. ເອົາ ສອງຖົງ. Вот она, видите, резана, видите, ближе к голове. ເພິ່ນບໍ່ເອົາເງິນຈັກກີບອັນນີ້ນະ. Возьмите по 400. ໃຈດີເນາະ ແມ່ຄ້າໃຈດີ. Здравствуйте. 3,000 ປາຍເນາະ. ເອົາລາວໆເດ້ ຄິດວ່າລາວບໍ່ມາເດ້ ລາວກໍຍັງມາຢູ່. ເອົາລະແມ່ ເອົາຕົວໃດ? ຕົວໝູນີ້. ອໍ ຊີ້ນໝູພີ່ນ້ອງ ຊີ້ນໝູ 730. ມື້ນີ້ຄືເຮັດພິກຟິວແທ້ເນາະ ມື້ນີ້ເນາະ. ແຕ່ລະເທື່ອກໍມາຊື້ນຳເພິ່ນຢູ່ນີ້ເນາະພີ່ນ້ອງ. ເທົ່າໃດກໍຕົ້ນ ຈັກຮ້ອຍກໍ? Подарок надо? Не надо? ເອົາວະ? Хорошие, там, не обрезанные. Да, да, надо. ເຮົາຊິເອົານັ້ນໃຫ້ພີ່ນ້ອງ. ໂອ້ ມາຊື້ນຳເພິ່ນ ເອົາເພິ່ນມັກເອົານີ້ໃຫ້ນະ. ເພິ່ນຖາມກ່ອນໄດ໋ ເຮົາຊິເອົາບໍ່ ບໍ່ເອົາ. ຫຼາຍກໍເອົາເມືອໄປຕ້ອນກັນ ເອົາມາຕ້ອນປັນກັນຫຼາຍໆຄົນ. ເອົາຊິວ່າ Купил. Купил. Да. ລາບໄດ້ເດ້ ອັນສ່ຳນັ້ນນະ ລາບໄດ້ເດ້. ນີ້ຜັກບ້ານເພິ່ນ. ເອົາຫຍັງ ໄດ້ຫຍັງອີກ? ຍ່າງຫຼິ້ນໜ້ອຍໜຶ່ງເນາະພີ່ນ້ອງ ໄດ້ສອງຢ່າງແລ້ວ ໄດ້ຊີ້ນໂລໜຶ່ງ 30 35 ພັນນີ້ ຊີ້ນໝູພີ່ນ້ອງ. ຄົນລາວໃຊ້ຊີວິດຕ່າງແດນພີ່ນ້ອງ ກິນຫຍັງກໍໄດ້ຕອນນີ້ນະ. ເອີ ປ້າ 150. ໄດ້ 150 ພີ່ນ້ອງ. Всего доброго. 28 29 30 ພັນ ພີ່ນ້ອງ. ອັນນີ້ນະ ຖືກນະ 100 ຖືກຢູ່ 25 ພັນ ພີ່ນ້ອງ ໄລ່ເບິ່ງ. 100 ຣູເບິນ ຖືກເງິນກີບລະ ຫາລາວເຮົາ 25 ພັນ. ອັນນີ້ນະ ໝູສັນຄໍໝູ ສັນຄໍແຕ່ໂລລະ 100 ພີ່ນ້ອງ ຄໍໝູ. 280 ອ່າວງາມ 28 228. ຖືກກວ່າຫ້າງເຮົາໄປຫັ້ນອີກ. Потом 190 принесёт к вечеру? Нет, сегодня, потому что там уже долго это копится. Давай сегодня. Вот это. Одну? ເອົາຕົວໃດ ເອົາຕົວໃດ? ຕົວນີ້ ຕົວນີ້ກໍດີ. ເອົາຕົວນັ້ນຊະ 228 ພີ່ນ້ອງ. ຈັດໄປ. ກະດູກຫັ້ນກໍເອົາຫັ້ນ ລາວໃຫ້ເຮົາຫວາ ໃຫ້ເຂົາ ໃຫ້ຊື້ ຊື້ເອົາເລີຍ. ກໍຫັ້ນແຫຼະ ຊື້ຫັ້ນນະ. ຊື້ແຕ່ວ່າໂລ ກະດູກພີ່ນ້ອງ ກະດູກຂ້າງ. ບໍ່ຈື່ທາງໄວ້ ແລ້ວເພິ່ນກໍຫຼົງນະ ເພິ່ນໄລ່ມົວນະ. 960 рублей за всё. ໝົດຫັ້ນ ຂາໝູຫັ້ນພີ່ນ້ອງ ຕົວນັ້ນ ແສນປາຍເນາະ ກະຖືກແສນປາຍເງິນເຮົາ. ມັນຈັກໂລລະ 4 ໂລອະ 3 ໂລ 3 ໂລ 9 ພີ່ນ້ອງ ຂາໝູເມື່ອກີ້ນີ້ໄດ້ 3 ໂລ 9. ຊິເອົາໃຫ້ເບິ່ງ ຈະໃຫ້ເບິ່ງໃຫ້ລະອຽດເລີຍພີ່ນ້ອງ ວ່າມັນຖືກເທົ່າໃດ. Спасибо. ເບິ່ງເດີ ເຊັກ 900 ພີ່ນ້ອງ ຖືກ 900. Отчитался, да? 140,000 150,000. Отчитался? Да, отчитался. 140,000 150,000 ຂາໝູ 4 ໂລ ໄດ້ 3 ໂລ 9 ພີ່ນ້ອງ. ຄັກຕະຫຼາດບ້ານເພິ່ນນະພີ່ນ້ອງເອີຍ. ມາງ່າຍໄປງ່າຍເນາະ ເອົາຜູ້ດຽວເນາະ. ບັກແຫ້ວຫັ້ນນະ ຫອມແດງ ໄດ້ນັ່ງໝູສາມຖົງພີ່ນ້ອງ ເພິ່ນເອົາໃຫ້ລະລະ. ໂອ້ ຄັນແມ່ນບ້ານເຮົາເດ້ເນາະ ໄປທອດເຮັດຂຽບທອງເນາະ ຂາຍໄດ້ເງິນໃດ໋ ຂຽບທອງນະ ເພິ່ນລະບໍ່ກິນພີ່ນ້ອງເອີຍ. ຂຽບທອງຢູ່ບ້ານບັກແພງໆນີ້ໃສ່ ກິນຕຳບັກຫຸ່ງກັບຫຍັງ ປ້າ ຖົງໜຶ່ງ 10,000 15,000 ຢູ່ທີ່ລະເພິ່ນໃຫ້ລະລະ. ແຕ່ຫາກກະລຶ້ງເພິ່ນໃດ໋ ເພິ່ນຈັ່ງໃຫ້ພີ່ນ້ອງ ເຮົາມາຊື້ນຳເພິ່ນຕະຫຼອດເດ້ ແລ້ວເພິ່ນຈັ່ງເອົາໃຫ້. ນີ້ລະ ບ້ານເມືອງເພິ່ນກໍເປັນຊີ້ລະພີ່ນ້ອງ ຄັກ ຄົນກໍມັກມາຊື້ເຄື່ອງຊື້ຂອງ ຂອງກິນ. ແຕ່ຫາກເອົາແທ້ໆແລ້ວແມ່ນຄົນຣັດເຊຍເພິ່ນກໍບໍ່ຄ່ອຍຈະເຂົ້າຕະຫຼາດສົດເນາະພີ່ນ້ອງເນາະ ສ່ວນຫຼາຍກໍຈະມີຄົນຕ່າງປະເທດມາອາໄສຢູ່ຣັດເຊຍ ແລ້ວເພິ່ນຈຶ່ງມາຊື້ ເພາະຄົນຣັດເຊຍແທ້ໆເພິ່ນຈະເຂົ້າຫ້າງແບບສຳເລັດຮູບ ກິນຊີດກິນຫຍັງກັບ Психология саморазвития. Для вас книги «Психология саморазвития» за пожертвованием. Спасибо. ງາມດອກໄມ້ ຄັກ ຂາວຊົ່ວດອກອັນນີ້ ດອກແອບເປິນນ້ອຍພີ່ນ້ອງເອີຍ ແຄມທາງນະ. ໂອ້ ສະອອນດອກອັນນີ້ ຖ່າຍໃຫ້ເບິ່ງພີ່ນ້ອງ ງາມນະ. ງາມແຮງ. ງາມພີ່ນ້ອງ. ເອົາ ພີ່ນ້ອງ ມື້ນີ້ຄລິບນີ້ເຮົາກໍຊິໄດ້ສອງຈັງຫວະພີ່ນ້ອງ ແລ້ວກໍຊິພາພີ່ນ້ອງໄປຊື້ຫອມແດ່ບັດນີ້. ມາຖ້າຂຶ້ນລົດເມຢູ່ນີ້ ແລ້ວກໍຊິໄປຊື້ຫອມ ພໍດີທາງເມືອເຮົາເລີຍ. ມາແລ້ວກໍພາຂ້າມທາງໃຫຍ່. ອາກາດກໍດີແຮງພີ່ນ້ອງເອີຍ ຕົ້ນໄມ້ກໍດອກສວຍງາມເລີຍ. ລົດເມກໍເປັນສາຍລຽນໃສ່ລາຍ ເລືອກຂີ່ ຂີ່ໃຫ້ຖືກເບີເດ້ ຂີ່ບໍ່ຖືກເບີນີ້ໄປຜິດ. ເຄື່ອງໃຊ້ສອຍຕ່າງໆ ໄປ. ລົດເມ ເອົາ ກຽມກະຕ່າ ຊື້ເອົາຫອມພີ່ນ້ອງ ບາດນີ້ນະ ຊື້ຜັກຊື້ຫອມ. ຊື້ອັນນີ້ກ່ອນ ເອົາ ໜຶ່ງຊະ ໜຶ່ງອັນ 100 ປາຍບໍ່ໄດ້ ໄປ ຫິ້ວ ປາເຮົາແຕກໄວ້ໃນກ່ອງ. ມັກອັນນີ້ໃດ໋. ໂອ້ ປາເຮົາ ແພງວ່າມັກອັນນີ້ 60 ຕີເຮົາບາດ. ອັນນີ້ເທົ່າໃດຊະ? ປ້ອນ ຈັກໂລຫັ້ນ? 2 ໂລຕິ. ເອົາ ຊື້ເອົາເຄື່ອງພີ່ນ້ອງ ເກັບເອົາຫຼາຍອັນຫຼາຍແນວ ດົນໆໄດ້ມາ ທິດລະເທື່ອ ອອກຕະຫຼາດກໍໄດ້. ເອົາ ຫອມບົວນີ້ໂລເທົ່າໃດນີ້ ຫອມບົວນີ້? ໃສ່ເບິ່ງດູ ລາຄາຫອມບົວ 30 ພັນ. 64 64 ມັນຈະໄປຮອດ 30 ພັນໃດ໋. ຮອດລະ 15 ພັນ. 15 16 ພັນ ຫອມບົວໂລ 16 16 ພັນພີ່ນ້ອງ. 100 ໜຶ່ງ 100 ໜຶ່ງຖືກ 25 ພັນເດີພີ່ນ້ອງເດີ ໄປໄລ່ເບິ່ງ. ອັນນີ້ 60 ກໍຊິຖືກຢູ່ ສິບປາຍພັນ 15 16 ພັນໂລໜຶ່ງ. ຊື້ກະຫຼ່ຳ ໄປແກ້ຂອງເພິ່ນຫຼາຍ ນ້ຳໜັກບໍ່ໄດ້ເດ້. ອອກຕະຫຼາດປານພໍ່ເຮືອນແມ່ເຮືອນເນາະ ປານພໍ່ຢ້າວແມ່ເຮືອນເນາະ. ເຊັກເຄື່ອງເນາະ ເຊັກເຄື່ອງ ຮ້ານທີສອງ. ກະແລັມເນາະ ໄປ ເມືອ. ໄດ້ກະແລັມຜູ້ລະອັນ ມາເຈີກັນມື້ໜ້າພີ່ນ້ອງ. ພໍດີໄດ້ສອງຮ້ານມາມື້ນີ້. ນີ້ເຄື່ອງທີ່ໄດ້ເງິນ 600,000 ພີ່ນ້ອງ ສີ່ຄົນຢູ່ນຳກັນ 1 ອາທິດ. ອັນນີ້ລະແມ່ນຟຣີ ເພິ່ນໃຫ້ລະ ຂາໝູ ກະດູກໝູ ຊີ້ນໝູ ອັນນີ້ນະ ຊີ້ນ ອັນນີ້ເປັນຊີ້ນ ເປັນຂາໂຕ້ຍ ອັນນີ້ພີ່ນ້ອງ 4 ກິໂລປາຍ ຖືກຢູ່ 200,000 ພຸ້ນເດ້ພີ່ນ້ອງ. ໂຕນີ້ນະ ລະດັບ 200,000 ພຸ້ນເດ້ ໂລໜຶ່ງ. ຊີ້ນໝູໂລໜຶ່ງ 45 ພັນພີ່ນ້ອງ. ຊີ້ນໝູຢູ່ຣັດເຊຍນະ ເປັນຊີ້ນ ເປັນຂາຈັ່ງຊີ້ ໂລໜຶ່ງ 45 ພັນ. ເອົາ ອັນນີ້ເຄື່ອງທີ່ເຮົາໄດ້ ເຮົາສະຫຼຸບໃຫ້ພີ່ນ້ອງເບິ່ງວ່າງົບເງິນ 600,000 ສີ່ຄົນ 1 ອາທິດ. ອັນນີ້ກໍແມ່ນໜັງໝູ ອັນນີ້ເພິ່ນເອົາໃຫ້. ອັນນີ້ມັນເຄື່ອງໃຊ້ອາບນ້ຳ ນອກຈາກເງິນໂຕນັ້ນ ອັນນີ້ນະ ເງິນຕ່າງໜຶ່ງ. ເອົາ ບາຍບາຍ ເຈີກັນໃໝ່ຄລິບຕໍ່ໄປເດີ.